ໄຊນ້ອຍຜົມ ຈັງຫວະນີ້ ໂອ້ຍ ເຕະພາດກັນ ເອົາລະ ອາມີໄຊ ຈັງຫວະນີ້ ອາມີໄຊ ອາມີໄຊຍິງເຂົ້າໄປແລ້ວ ອາມີໄຊຕີສະເໝີໄດ້ແລ້ວ ນາທີທີ 86 ຂອງການແຂ່ງຂັນ. ໂອ້ໂຫ ສຸດຍອດເລີຍ ໂອ້ ສຸດຍອດເລີຍ ສຸດຍອດເລີຍຈັງຫວະນີ້ ໂອ້ໂຫ ຕ້ອງຊົມເຊີຍອາມີໄຊຢ່າງດຽວ ຕ້ອງຊົມເຊີຍອາມີໄຊຄົນດຽວເລີຍຈັງຫວະນີ້. ອາໄສໂອກາດມາເບິ່ງພາບຊ້າກັນອີກເທື່ອໜຶ່ງ ອາມີໄຊ ບວກສາມປະຕູ 50 50 ອາມີໄຊລັອກທາງເຂົ້າເລີຍຈັງຫວະນີ້ ຕີສະເໝີເປັນ 1-1. ຢູ່ທີ່ສຸພອນ ສຸພອນ ມີວີລະຍຸດລໍຖ້າຢູ່ ສຸພອນໃຫ້ໂສພາ ເອົາລະ ໂສພາ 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 ຕັດເຂົ້າມາໃນ ພິກໄປໄດ້ບໍ່? ໂອ້ຍ ຫຼຸດໄປຍິງ ເຂົ້າໄປແລ້ວ! ນາທີທີ 63 ໂສພາຍິງໃຫ້ກັບ U22 ຂອງລາວຂຶ້ນນຳໄປແລ້ວ 1 ປະຕູຕໍ່ 0. ໂອ້ ຫຼັງຈາກທີ່ວ່າພະຍາຍາມມາເຖິງນາທີທີ 63 ຈັງຫວະນີ້ ວີລະຍຸດຜ່ານບານໄປທີ່ໂສພາ ຍິງເຂົ້າຢ່າງສວຍງາມໃນລູກນີ້ ນາທີທີ 63 ລາວຂຶ້ນນຳ U22 ໄທ 1 ປະຕູຕໍ່ 0. ໂອ້ ຖືວ່າປົດກະແຈກົດດັນມາໄດ້. ໂສພາຜ່ານບານໃຫ້ວີລະຍຸດຍິງດ້ວຍຂວາເລີຍ ປັດໄດ້ແລ້ວ ແຕ່ວ່າບານນັ້ນແຮງເຂົ້າປະຕູໄປ. ເປັນການຕັດສິນໃຈຍິງອັດໃສ່ມຸມແຄບເລີຍ ໂສພາ ໄຊຊະນະ ຕອນນີ້ ກາດກໍໂຕ້ກັບທັນທີ ເອົານີ້ແຫຼະ ລຳເນົາ ສິງໂຕ ຫຼຸດໄປແລ້ວ ລຳເນົາ ສິງໂຕ ລາກເຂົ້າໄປດ່ຽວ ດ່ຽວທາງດ້ານໃນເຂົ້າໄປ ຈັງຫວະນີ້ເຂົ້າເປັນປະຕູສວຍງາມ 1 ປະຕູຕໍ່ 0 ນາທີທີ 35 ມັນເປັນການປະສານງານເນາະ ຕ້ອງຊົມເຊີຍລຳເນົາ ສິງໂຕ ແລະກໍສັງວອນ ພິມມະເສນເນາະ ທີ່ພັບໄຂ່ເນາະ ຍິງປະຕູຂຶ້ນນຳໃຫ້ກັບທີມລາວເຮົາໄປກ່ອນ 1-0. ໃນທີ່ສຸດກໍເຂົ້າແທັກຕິກຂອງ ອັນເຟຣດ ເຣໂດ ເນາະ ໂດຍວາງເປົ້າໄປທີ່ລຳເນົາ. ລູກນີ້ກໍຕ້ອງຊົມເຊີຍການໃຫ້ບານທີ່ມີຄວາມແນ່ນອນຂອງລຳເນົາ ສິງໂຕ ເພາະວ່າລຳເນົາຫຼຽວເບິ່ງກ່ອນແລ້ວ ມີຜູ້ຫຼິ້ນຂອງຕົນຂຶ້ນໄປລໍຖ້າແລ້ວ ກໍວາງບານຖືກຕຳແໜ່ງເໝາະເຈາະອີ່ຫຼີສຳລັບລຳເນົາ. ເອົາລະ ໄດ້ໂອກາດອີກແລ້ວເນາະ ຕອນນີ້ ລຳເນົາ ສິງໂຕ ຢູ່ດ້ານໜ້າແລ້ວ ລາກເຂົ້າມາ ເລືອກມຸມ ໂອ້ຍ ໄຫຼມາສວຍງາມ ຍິງ 3 ປະຕູຕໍ່ 0 ປິດເລີຍຕອນນີ້ ໂອ້ ສວຍງາມ. ກໍເປັນໝາຍເລກ 10 ກັນລະຍາ ໂອ້ ເປັນແນວນີ້ ບອນລົງພື້ນໄດ້ຄັບ ຄຳເພັງ ຊ້າຍວ່າງຄັບ ລາວ ມາຫຼຸດຂຶ້ນມາຄັບ ໂຍກເຂົ້າຂວາ ຫາຈັງຫວະຍິງ ໂອ້ໂຫ ສຸດຍອດຄັບ ສຸດຍອດຄັບ ລູກນີ້ລາວ ໂອ້ໂຫ ຍິງເຕັມຂໍ້ເລີຍຄັບ ຕົວສຳລອງຄັບ ກັນລະຍາຄັບ. ໂອ້ ນີ້ຕ້ອງໃຫ້ເຄຣດິດເລີຍຄັບ ລູກນີ້ ຊັດເຕັມຂໍ້ ບອນພຸ່ງຫາຍໄປເລີຍຄັບ 2-1 ຄັບ. ຍິງແຮງມາກ. ໂອ້ ແສງປະຈັນ ຕ້ອງມາເຮກັບເພື່ອນຄັບ. ຕົວສຳລອງນະຄັບ. ຫຍຸ້ງແລ້ວຄັບ ຕອນນີ້ເຫຼືອອີກ 8 ນາທີຄັບ. ໂອ້ ຍິງ ດູຄັບ ດຽວດູ ຍິງແຮງມາກ. ກໍເປັນຄວາມສາມາດສະເພາະຕົວຄັບ ເຂົ້າຂວາແລ້ວຊັດເລີຍຄັບ ບອນພຸ່ງຄັບ ພຸ່ງເຂົ້າສາມຫຼ່ຽມເລີຍຄັບ. ລອດມານີ້ບອນ ດູຄັບ ສວຍງາມຄັບ ລູກນີ້ຂອງລາວ. ລາວນຳອີກຄັ້ງໜຶ່ງຄັບ 2-1 ຈາກກັນລະຍາ ສາຍສົມຫວັງນະຄັບ. ເຮົາທຸກຄົນໃນການເປັນເຈົ້າພາບທີ່ດີ. ກໍເກດສະດາເຕະໂດ່ງຍາວຂຶ້ນມາ ອ້າວ ບານຫຼຸດໄປ ລຳເນົາ ສິງໂຕ ລ້ຳໜ້າ ອ້າວ ເຂົ້າໄປແລ້ວ ອ້າວ 1 ປະຕູຕໍ່ 0 ບໍ່ເປັນບານລ້ຳໜ້າ ໂອ້ໂຫ 1 ປະຕູຕໍ່ 0 ໃນທີ່ສຸດກໍເອົາຈົນໄດ້ເນາະ. ອ້າວ ເປັນລຳເນົາ ສິງໂຕ ອ້າວ ໄປສະແດງຄວາມດີໃຈກັບແຟນໆ ໂອ້ໂຫ ສຸດຍອດເລີຍ. ເອົາລະ ຕອນນີ້ປະຕູທີ່ຄອງຄອຍມາເຖິງແລ້ວ ປະຕູທີ່ຄອງຄອຍມາເຖິງແລ້ວ ໃນທີ່ສຸດກໍເອົາຈົນໄດ້. ຕອນນີ້ພວກເຮົາມາຊົມພາບຊ້າກັນ ຈັງຫວະທີ່ ອ້າວ ຄຳແພງເນາະ ຜ່ານມາໃຫ້ລຳເນົາ ສິງໂຕ ໂອ້ ນິ່ງອີ່ຫຼີ ຍິງລອດຫວ່າງຂາເຂົ້າມາເລີຍເນາະ. ໂອ້ ສວຍງາມ ລອດຫວ່າງຂາເຂົ້າ. ກໍຖືວ່າເຮັດໃຫ້ ລາວເຮົາຍັງນຳອິນໂດເນເຊຍຢູ່ 1 ປະຕູຕໍ່ 0. ວັນຄຳແພງຂຶ້ນມາ ບານນີ້ພັດທະນາໂດ່ງເຂົ້າໄປ ມີລຳເນົາ ລຳເນົາ ຍິງຈັງຫວະນີ້ 2 ປະຕູຕໍ່ 0 ໂອ້ໂຫ ສວຍງາມ. ຜູ້ຮັກສາປະຕູຂອງອິນໂດເນເຊຍພາດ ມື້ນີ້ລຳເນົາສິງໂຕ ໂອ້ຍ ສຸດຍອດເລີຍຈັງຫວະນີ້ ພິກກັບມາ ມາສະແດງຄວາມດີໃຈ ໂອ້ ລົດມາເຂົ້າທາງຂອງລຳເນົາສິງໂຕພໍດີ ເຂົ້າໄປຈົນໄດ້ 2-0 ແລ້ວ ຕອນນີ້ 2-0 ໄດ້ຈົບເລີຍ ແລະ ລຳເນົາພະຍາຍາມຈະລຸຍເອງເລີຍ ລຳເນົາໄປບໍ່ໄດ້ ໄກສອນ ຕົວເລືອກໜ້ອຍອີ່ຫຼີ ວາງມາລູກນີ້ ຄຳແພງເອົາຫົວຕີ ລູກນີ້ເຂົ້າໄປຈົນໄດ້ ໂອ້ໂຫ ຄຳແພງຕີສະເໝີຈົນໄດ້ລູກນີ້ ຮູບຮ່າງສູງ ແຕ່ວ່າສ່ຽງເອົາຫົວດຸດເຂົ້າໄປ ທັງໆທີ່ວ່າເປັນບານຕ່ຳ ໂອ້ຍ ສຽງສະຫວັນລໍຄອຍມາດົນ ເອົາລະ ສະໜາມກິລາຫຼັກ 16 ເມືອງນັນໄປ ຜູ້ຫຼິ້ນມຽນມາຫ້າຄົນ ທີມຊາດລາວສອງຄົນ ເປີດໄປບານ ໂອ້ໂຫ ລູກນີ້ບໍ່ເຂົ້າໃຈກັນລະຫວ່າງຜູ້ຮັກສາປະຕູ ແລະ ກອງຫຼັງ ສະກັດບໍ່ເດັດຂາດ ລູກນີ້ເກາະບໍ່ໄດ້ ໂອ້ ເປັນ ແທງມາຊື່ໆເລີຍ ເອົາ ຕັ້ງຫຼັກອີກເທື່ອໜຶ່ງ ໄກສອນ ດາວຄົດ ດາວຄົດ ໄຊຍາ ກັບຂຶ້ນມາຫຼັງ ໄກສອນອີກເທື່ອໜຶ່ງ ໄກສອນໄປທີ່ດາວຄົດ ໄຊຍາ ມາຕົງກັບບານ ມາທີ່ກັນລະຍາ ເອົາລະ ກັນລະຍາ ກັນລະຍາຂໍຕັດສິນໃຈຍິງຈັງຫວະນີ້ ໂອ້ໂຫ ເຂົ້າແລ້ວ 1 ປະຕູຕໍ່ 1 ເຂົ້າແລ້ວ ໂອ້ ສວຍງາມອີ່ຫຼີ ໂອ້ ສຸດຍອດເລີຍ ປະຕູນີ້ສຸດຍອດອີ່ຫຼີ ໂອ້ ສຸດຍອດອີ່ຫຼີ ຂໍຊົມເຊີຍເລີຍ ສຸດຍອດອີ່ຫຼີ ໂອ້ ສຸດຍອດຫຼາຍ ສຸດຍອດຫຼາຍ ນີ້ແຫຼະປະຕູທີ່ຄົນລາວເຮົາຄອງຄອຍຖ້າຢູ່ ຄອງຄອຍມາດົນແລ້ວ ຄອງຄອຍມາດົນແລ້ວ ໂອ້ ສຸດຍອດ ໂອ້ ສຸດຍອດຫຼາຍ ຍິງຈັງຫວະນີ້ ໂອ້ ນຶກວ່າບານບໍ່ຄືບໍ່ອັນຕະລາຍ ເອົາລະ ຂໍໄດ້ແລ້ວຕອນນີ້ ລາວເຊຍເສຍເນາະ ປະທານໄກສອນເນາະ ປະທານຈຸມມະລີ ໄຊຍະສອນ ປະທານປະເທດ ກໍມານຳ ມີມວນຊົນສູ່ຮູບມາເນາະ ມື້ນີ້ທຸກສິ່ງທຸກຢ່າງໄດ້ລວມກັນຢູ່ນີ້ໝົດເລີຍມື້ນີ້ ໂອ້ ກັນລະຍາ ຖືວ່າຊື່ນີ້ຫຼາຍຄົນຈະຕ້ອງຈື່ໄປອີກດົນແລ້ວ ເບິ່ງອີກຄັ້ງ ກັນລະຍາຍິງລູກນີ້ ໂອ້ຍ ຜູ້ຮັກສາປະຕູຂອງມາເລເຊຍເອົາບໍ່ໄດ້ເລີຍ ໂອ້ ເບິ່ງການຍິງໄກ ໂອ້ ໄລຍະ 30 ກວ່າແມັດ ທ່ານຜູ້ຊົມ ໂອ້ ເຂົ້າໄປ ສຸດຍອດຫຼາຍ ບອກວ່າສຸດຍອດອີ່ຫຼີເລີຍເນາະ ຕ້ອງເບິ່ງອີກຄັ້ງໜຶ່ງ ໂອ້ໂຫ ເບິດສິດເລີຍສຳລັບຊາບິນີ ໂອ້ ນີ້ບັນຍາກາດກອງເຊຍເນາະ ບັນຍາກາດກອງເຊຍ ໂອ້ຍ ບໍ່ເຄີຍວ່າເຫັນພວກເຮົາ ໂອ້ ຫຼາຍຄົນ ບໍ່ວ່າໃຜກໍຕາມ ອາລົມນີ້ມັນເກັບບໍ່ໄດ້ນະ ຂໍລະບາຍອອກແດ່ເນາະ ເພາະວ່າຈັງຫວະ